ການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນແຫ່ງທຳອິດຂອງເມືອງສຸຂຸມາ ສຳເລັດແລ້ວ 80 ສ່ວນຮ້ອຍ. ຕອນບ່າຍຂອງວັນທີ 6 ເມສາ 2026 ນີ້, ທ່ານ ສົມບູນ ສຸລິຍະວົງ ຄະນະປະຈຳພັກເມືອງ, ປະທານຄະນະກວດກາພັກລັດເມືອງ, ທັງແມ່ນຄະນະຮັບຜິດຊອບໃນການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນ ໃຫ້ສຳພາດຕໍ່ນັກຂ່າວເມືອງສຸຂຸມາວ່າ ການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນແຫ່ງທຳອິດຂອງເມືອງສຸຂຸມາ ເສັ້ນທາງສຸຂຸມາຫາບ້ານລາດ ແມ່ນເລີ່ມການກໍ່ສ້າງແຕ່ວັນທີ 16 ມີນາ 2026 ຫາວັນທີ 6 ເມສາ 2026 ແມ່ນໄດ້ສຳເລັດ 80 ສ່ວນຮ້ອຍ ຍ້ອນການນຳພາຊີ້ນຳຂອງອົງຄະນະພັກເມືອງສຸຂຸມາ, ການເຕົ້າໂຮມຄວາມສາມັກຄີ, ປຸກລະດົມຈິດໃຈອອກຕົນຍາດໂຍມຂອງຄະນະອົງການພຸດທະສາສະໜາສຳພັນລາວເມືອງສຸຂຸມາ ເພື່ອສົມທົບທຶນຮອນໃນການກໍ່ສ້າງເສັ້ນທາງດັ່ງກ່າວ. ມີທ່ານ ສຸກມະນີ ຄຳຜົງ ປະທານຄະນະກຳມະການປົກຄອງຕາແສງສຸຂຸມາພ້ອມຄະນະ, ທັງແມ່ນຄະນະຮັບຜິດຊອບການກໍ່ສ້າງຂົວຈົມ ໄດ້ເອົາໃຈໃສ່ນຳພາປະຊາຊົນອອກແຮງງານກໍ່ສ້າງແຕ່ເລີ່ມຕົ້ນຈົນຮອດປັດຈຸບັນ. ການກໍ່ສ້າງຂົວຈົມແມ່ນມີລວງຍາວ 47 ແມັດ, ລວງກວ້າງ 5 ແມັດ, ລວງສູງຈາກລະດັບພື້ນຫ້ວຍຈຸດຕ່ຳສຸດ 2 ແມັດ, ລວງສູງຈາກລະດັບຫ້ວຍຕ່ຳຫາລະດັບເກັບກັກນ້ຳ 1.1 ແມັດ. ການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນ ແມ່ນການສົມທົບທຶນຮອນກໍ່ສ້າງຂອງພໍ່ແມ່ປະຊາຊົນ, ລູກຫຼານທີ່ໄປເຮັດວຽກຢູ່ຕ່າງປະເທດ ແລະ ການສົມທົບທຶນຈາກຫຼາຍພາກສ່ວນໃນສັງຄົມ. ການກໍ່ສ້າງຂົວດັ່ງກ່າວນີ້ ແມ່ນຄວາມຮຽກຮ້ອງຕ້ອງການຂອງປະຊາຊົນໃນສາມບ້ານຄື ບ້ານລາດ, ບ້ານໂພນ ແລະ ບ້ານຜັກຕົບ, ລວມທັງບ້ານໃກ້ເຮືອນຄຽງ. ເມື່ອການກໍ່ສ້າງສຳເລັດ ຈະຊ່ວຍໃຫ້ພໍ່ແມ່ປະຊາຊົນສາມາດສັນຈອນໄປມາ ແລະ ຂົນສົ່ງຜົນຜະລິດທາງການກະເສດໄດ້ຢ່າງສະດວກສະບາຍ ແລະ ປອດໄພກວ່າເກົ່າ, ທັງເປັນການຍົກລະດັບພື້ນຖານໂຄງລ່າງຂອງເມືອງໃຫ້ເຂັ້ມແຂງຂຶ້ນເທື່ອລະກ້າວ. ສຳລັບມູນຄ່າການກໍ່ສ້າງຂົວຈົມໃນປັດຈຸບັນແມ່ນ 328,450,000 ກີບ. ການກໍ່ສ້າງແມ່ນສຳເລັດແລ້ວປະມານ 80 ສ່ວນຮ້ອຍ ແລະ ຈະໃຫ້ສຳເລັດໃນມໍ່ໆນີ້.